ປ້າ ກັບລາບແຊບອີ່ຫຼີເດ້ນີ້ນາງເອີຍ. ມາຫົດຜັກຢູ່ນີ້ ແລ້ວກໍຊິອາບນ້ຳຢູ່ນີ້. ໂດຍ ເບີຍເດີ. ປູກໄດ້ໄວ້ກິນເອງເນາະ. ໂດຍ. ອັນນັ້ນ 190,000 ນີ້ແສນໃໝ່ ແຕ່ອັນນີ້ແສນສວຍ. ໜຶ່ງ ກະມູນແຍະບໍ່? ເຈົ້າກໍສາວເຜົ່າບຣູຄືກັນບໍ່ເຈົ້າກະ? ໂອ້ ແຕ່ເຈົ້າຄືຂາວເນາະ. ສອດຜູ້ໄທບໍ່? ຮະ? ບາຍບາຍ ກັບກ່ອນເດີ ມື້ໜ້າມາໃໝ່ເດີ. ໄປ ບັນຍາກາດຄ້ອຍຄ່ຳລົງແລງກ່ອນເດີນທາງກັບພີ່ນ້ອງເນາະ ພາມາເບິ່ງວິຖີຊີວິດຂອງຊາວບ້ານຕານໂຕ້ຍພີ່ນ້ອງ. ຜູ້ ເລາະຊາຍທາງລຸ່ມ ຜູ້ກຳລັງພາກັນຫົດຜັກເຕັມເລີຍ ຜູ້ ລົງໄປຮອດລຸ່ມ. ເອົາແລ້ວກັນໃຈລົດນະ ຜູ້ ທາງພີ້ກຳລັງຫົດຜັກພີ່ນ້ອງ. ໂອ້ ມ່ວນເອີຍ ອັນນີ້ຫຼາຍໆຄົນອັນນີ້ເນາະ. ຜັກງາມເນາະ. ບັດບ່າຍນີ້ ອໍ ລື ພີ່ນ້ອງກຳລັງຫົດຜັກທາງນີ້. ຕ້ອງເຮັດຕາມສາຍນີ້ເລີຍເນາະ ຜັກເນາະ ພຸ້ນ. ອັນນີ້ຂອງເຈົ້າບໍ່? ແມ່ນ. ແມ່ນ. ຂອບໃຈເດີ ເມືອກ່ອນ. ໂດຍ. ນີ້ພີ່ນ້ອງ ປ້າ ເພິ່ນປູກຜັກຄັກ. ຜູ້ໝາກແຕງກໍກຳລັງເປັນ. ປ້າ ໂຕ ສາມັກຄີກັນອີ່ຫຼີເດ້ນີ້ເດ້. ສະແດງເຖິງຄວາມສາມັກຄີ. ຄິດຮອດສະໄໝແຕ່ກ່ອນເດ້ແບບນີ້. ຜັກມີຊີຊໍຫຼາຍນີ້ ຜູ້ ບໍ່ໄດ້ເອົາໄປຂາຍເລີຍບໍ່ນີ້? ມີແຕ່ກິນບໍ່? ໂອ້ຍ ນີ້ຜູ້ ຫຼາຍອີ່ຫຼີນີ້ແມ່ເອີຍ ເອື້ອຍເອີຍ ນີ້ ສະອອນໄດ້ເຮັດນ້ອຍໆໜຶ່ງກະຜູ້ ປ້າໂຕ ໝາກແຕງໝາກເຕົ້າ ຈັ່ງໃດກໍໄດ້ເປັນໄດ້ກິນແຫຼະ ອັງແກນນີ້ ແກນນີ້ເນາະ. ງາມເນາະແມ່ເນາະ ແກນນີ້. ໂອ້ ອັນນີ້ເອົາມາກິນບໍ່? ແກນ ຢ່າເຮັດ. ຢ່າເຮັດ ອັນແກນ. ນີ້ ເກັບເອົາຜັກ ມາເຮັດແນວໃດກິນອັນນີ້? ແກງບໍ່? ພີ່ນ້ອງ ຜັກນີ້ມັນເກີນຄຳວ່າໃສ່ປຸ໋ຍເດ້ ຜັກນີ້ນະ ມັນງາມເກີນເນາະ ງາມກວ່າໃສ່ປຸ໋ຍອີກອັນນີ້. ປຸ໋ຍຍັງບໍ່ຄັກ ອັນນີ້ປອດສານພິດແທ້ໆເລີຍນີ້ເນາະ. ຈົນສຸດພຸ້ນເລີຍບໍ່ ເຂົາເຈົ້າເຮັດນີ້ ຂຶ້ນໄປພຸ້ນເລີຍ. ໂອ້ ບ້ານນີ້ຄັກເວີຍ. ໄດ້ອີນາງ ໄດ້ຫຍັງມາກິນມື້ນີ້? ເກັບຜັກ. ໂອ້ ຜັກເຈົ້າຫຼາຍເນາະ ຫະອືຍເນາະ ຜັກເນາະ. ຫະອືຍເນາະ ຜັກເນາະ. ບັດນີ້ ບັດບ່າຍນີ້ນະ ໂອນໃໝ່ ໂອນກຶນະ. ຂອບໃຈ ຂອບໃຈນະ. ຫຍອກໆ ໂອ້ ເພິ່ນຊິເອົາເມືອຕົ້ມເມືອແກງກິນນັ້ນນີ້ແຫຼະ. ປ້າ ກັບລາບແຊບອີ່ຫຼີເດ້ນີ້ນາງເອີຍ. ເຈົ້າບໍ່ປູກນະ? ໃຜປູກ? ຕະດັງເລີຍ ມິດຈີ່ຫຼີ. ພຸ້ນ ປ້າໂກເອີຍ ເບິ່ງດູນີ້ ສວນເຂົາເຈົ້ານີ້ ຄັກ. ປ້າໂຕ ໝາກສາລີເຈົ້ານີ້ຄືຫຼາຍແທ້ ຫຼາຍເນາະ ໝາກສາລີນີ້ເນາະ. ປູກຂາຍບໍ່ແມ່? ກິນເນາະ ດຽວປູກເອົາໄປຂາຍ. ຜູ້ ຂາຍບໍ່ກຸ້ມເນາະ. ອໍ ໄປຄືບໜຶ່ງ ຄືບໜຶ່ງ ຄືບໜຶ່ງ ພີ່ນ້ອງເພິ່ນປູກນີ້ ມານ. ໂອ້ ໝາກສາລີຂາວບໍ່? ສາລີພັນບໍ່? ແມ່ນ. ໂອ້ ໂອ້ ໝົດບົ້ງກິນອັນນີ້ເນາະ. ແມ່ນ. ກິນໃບມັນເນາະ. ມັນກິນຍອດນີ້ ກິນຍອດກິນໃບມັນ. ນີ້ແຫຼະເຂົາເອີ້ນວ່າ ຄັນໂຕໃດມີບົ້ງມີອັນນັ້ນກິນແລ້ວແມ່ນປອດສານພິດເຂົາ. ດີຄັກແມ່ເອີຍ. ໂອ້ ຜັກຫອມ ຜັກບົວນີ້ ຜູ້ ຜັກຈົນກິນບໍ່ທັນ ຈົນໃຫຍ່. ຜູ້ ຫອມປ້ອມລາວນີ້ກໍ ໂອ້ ໄດ້ແລ້ວ ຂອບໃຈແມ່ ຂອບໃຈຫຼາຍໆ. ໂອ້ ຄັກບັດບ່າຍ ເຫັນບໍ່ນີ້ ນ້ຳໃຈພີ່ນ້ອງ ອັນນີ້ເອີ້ນວ່ານ້ຳໃຈເນາະ. ເງິນຫາງ່າຍ ນ້ຳໃຈຫາຍາກ. ມາຊື້ຢາກກິນກໍເອົາ ເພິ່ນວ່າຫັ້ນເດ້ເນາະ. ເຂົາເອີ້ນວ່າສະແດງເຖິງນ້ຳໃຈ ໄມຕີຈິດທີ່ດີທີ່ງາມຂອງຊາວບ້ານໃນຊົນນະບົດ. ຜູ້ ຄວາມງາມ ຜັກຂອງຜັກຫອມ. ໂກ ໃຫ້ໂກມາເຮັດສວນນີ້ໄດ້ບໍ່ໂກ? ຮະ? ໄດ້ບໍ່ ໃຫ້ມາເຮັດສວນນີ້? ໄດ້. ເອົາເມຍຢູ່ພີ້ຜູ້ໜຶ່ງ ເອົາເມຍຢູ່ພີ້ ບໍ່ແມ່ນເອົາເມຍຜູ້ໜຶ່ງ ເອົາເມຍຢູ່ພີ້ ແລ້ວກໍມາເຮັດສວນຢູ່ພີ້ ເນາະໂກເນາະ. ຍົວະໃຫ້ຫຼານເອົາເມຍຢູ່ພີ້ ສະບາຍ. ໂອ້ເອີຍ ເຂົາເຈົ້າດຸ ເຂົາເຈົ້າໝັ່ນແຖວນີ້ ທັງດຸທັງໝັ່ນ. ໂອ້ ຜັກເຈົ້ານີ້ງາມເນາະ. ຜັກກໍງາມ. ພີ່ນ້ອງເອີຍ. ໂອ້ ສວນຈະເຮັດຜູ້ດຽວເລີຍບໍ່ນີ້? ບໍ່ແມ່ນສວນຂ້ອຍ. ເອົາ ສວນໃຜຊັ້ນນີ້? ສວນເອື້ອຍ. ໂອ້ ມາຫົດໃຫ້ເອື້ອຍ. ແມ່ນ. ສວນເຈົ້າບໍ່ມີບໍ່? ບໍ່ມີ ຂ້ອຍບໍ່ແມ່ນຄົນບ້ານອັນນີ້. ອ້າວ ເຈົ້າຄົນບ້ານໃດ? ບ້ານສະລຸ. ໂອ້ ເຈົ້າມາເອົາຜົວຢູ່ນີ້? ບໍ່ ຂ້ອຍບໍ່ໄດ້ເອົາຜົວ ຂ້ອຍໄປເຮັດວຽກ. ໂອ້ ເຈົ້າໄປເຮັດວຽກ. ແມ່ນ. ເຈົ້າຍັງບໍ່ທັນໄດ້ຜົວບໍ່? ແມ່ນ. ຜູ້ສາວເດ້ນີ້ເນາະ. ໂອ້ ກະມູນນັ້ນນີ້ໃດ. ໂອ້ ຄັກແຫຼະ ມາມື້ນີ້ລົງເຮືອນຖືກມື້ ບໍ່ເຈີກະມູນກໍເຈີແມ່ຮ້າງ ເຈີປີລ້ຽງ. ອັນນີ້ເຈີຜູ້ສາວເນາະ ບໍ່ທັນເອົາຜົວຈັກເທື່ອຕິ? ຮະ? ຍັງບໍ່ທັນເອົາຜົວຕິ? ແມ່ນ. ໂອ້ ຜູ້ສາວນີ້ເນາະ. ຊື່ແນວໃດເຈົ້າ? ຮະ? ເອີຍ ຊື່ບໍ່ງາມ. ຊື່ບໍ່ງາມກໍຄົນງາມນະເນາະ. ໂອ້ ໄປເຮັດວຽກຢູ່ໃສ? ເຮັດວຽກຢູ່ນີ້. ຢູ່ນີ້? ແມ່ນ. ຢູ່ບ້ານນີ້? ແມ່ນ. ມາເຮັດອີ່ຫຍັງ? ເຮັດ ຢາງບົງ? ເຮັດ ຮະ? ປູກມັນ. ປູກມັນ. ແມ່ນ. ໂອ້ ເຈົ້າຢູ່ບ້ານສະວຶ? ໂດຍ. ໂອ້ ມາໄກເນາະ ສະວຶເນາະ. ໂດຍ. ມາດົນແລ້ວບໍ່? ມາເຮັດດົນແລ້ວບໍ່? ປະມານ 3 ມື້ນີ້ແຫຼະ. 20 ມື້? 3 ມື້. 3 ມື້ເນາະ. ໂດຍ. ໂອ້ ມາເຮັດ ມາຫົດສວນຜັກໃຫ້. ໂດຍ. ໂອ້ ບ້ານສະວຶເປັນແນວໃດດຽວນີ້? ເຂົາເຈົ້າເຮັດຫຍັງທາງສະວຶ? ຮະ? ຢູ່ບ້ານສະວຶ ບ້ານເຈົ້ານະ ເຂົາເຈົ້າເຮັດຫຍັງດຽວນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ປູກ ບໍ່ໄດ້ຂູດຢາງບົງບໍ່? ບໍ່. ໂອ້ ບໍ່ ເພິ່ນວ່າເນາະ. ອັນນີ້ຊາວບ້ານສະວຶ ຂ້ອຍກໍໄປຢູ່ສະວຶຕະລິງ. ເຄີຍໄປຢູ່? ໄປ. ໄປຕະຫຼອດ ແຕ່ເຈົ້າບໍ່ເຄີຍເຫັນຂ້ອຍຊື່ເນາະ. ຮະ? ແມ່ນບໍ່? ແມ່ນ. ຂ້ອຍໄປຕະຫຼອດຊ່ວງໜຶ່ງ. ໂອ້ ໄດ້ຜັກ ເອົາມາເຮັດແນວໃດກິນນີ້ ຜັກຫຼາຍໆນີ້ ຕຳແຈ່ວບໍ່? ຕຳແຈ່ວ. ເອີ ບໍ່ມີອາຫານ ຕຳແຈ່ວຕະຫຼອດເລີຍ. ໃສ່ໝາກກອກເດີ. ໂດຍ. ໃສ່ໝາກກອກ. ໂອ້ ແຊບຂະໜາດເລີຍເນາະ. ເອົາ ຍັງບໍ່ບອກຊື່ເພິ່ນເລີຍນີ້ເດ້. ຊື່ແນວໃດເຈົ້າ? ບອກ ຊື່ນາງແຫ້ວ. ຊື່ນາງແຫ້ວ? ແມ່ນ. ໂອ້ ນາງແຫ້ວ ພີ່ນ້ອງເອີຍ. ເອົາໝໍ້ແຫ້ວ. ເອີ ຄັກເນາະ ຊື່ເຈົ້າງາມເນາະ. ງາມໄດ້ຄືຫຼາຍ. ໂອ້ຍ ງາມເອີຍ ເວົ້ານີ້ ພີ່ນ້ອງ ມາຫົດຜັກຢູ່ນີ້ ແລ້ວກໍຊິອາບນ້ຳຢູ່ນີ້. ໂດຍ. ເບີຍເດີ ເບີຍເດີຕົງໃນ. ເອີ ຕົງກີ້ ແລ້ວກໍຈູ ຈູດຸງ. ເອີ ນີ້ພີ່ນ້ອງ ນີ້ໄດ໋. ໂອ້ ຂັດຜິວອີກເນາະ ທາງນັ້ນເນາະ. ອ້າວ ພຸ້ນ ໄປເບິ່ງເດັກນ້ອຍໆ ຜູ້ກໍຜູ້. ຂອບໃຈເດີ ຂອບໃຈເດີ ສາວແຫ້ວເດີ. ເອີ ມື້ໜ້າເຈີກັນຢູ່ສະວຶແລ້ວ ທັກທາຍຂ້ອຍແດ່ເດີ. ໂດຍ. ຢ່າລືມເດີ ຂ້ອຍຊື່ຕຸກເດີ. ໂດຍ. ນັ້ນ ບອກຊື່ຜູ້ສາວແລ້ວບາດນີ້. ໄປ ໄປພີ້ໄດ໋ໂກເອີຍ ໄປເບິ່ງນ້ອງນ້ອຍຜູ້ໃດຜູ້ ມາທາງພີ້ຕໍ່. ປາດໂທ້ ທາງນັ້ນສະເອົາເລີຍ. ໄປໄດ້ບໍ່ນີ້ຫວາ? ໂອ້ ໄປບໍ່ໄດ້ທາງນີ້ ກໍທາງນີ້ໄປບໍ່ໄດ້. ໄປໄດ້ບໍ່? ໄປໄດ້ບໍ່? ໄດ້ບໍ່? ໄດ້ຢູ່. ເບິ່ງນີ້ ເຮີ້ຍ ໂຢ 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 ໂອ້ໂຫ ຕ້ອງໃຊ້ຄວາມສາມາດສະເພາະຕົວ. ໂກ ໄປທາງເທິງພຸ້ນເດີ ໂກເດີ. ເຮີ້ຍ ໂອ້ ບືນມາຫານ້ອງສາວ. ທີ່ຈິງລົງທາງພີ້ກໍຄັກ. ໂອ້ ສວນເຈົ້າບໍ່ນາງ? ເອີ ເຮັດກັບໃຜນີ້? ກັບແມ່ບໍ່? ເອີ ກັບອຳປິ ອຳປິ ອຳປະ. ເອີ ແລ້ວຈາກຂູດຢາງໂບງ ລົງມາຫົດຜັກ. ໂອ້ຍ ຄວາມດຸຄວາມໝັ່ນ ຕາຝັ່ງສັ່ນກໍບໍ່ໄດ້ຍອມ ບໍ່ໄດ້ທົດ ບໍ່ໄດ້ຖອຍ. ປົດເກີບໃສ່ໂລດນະ. ນີ້ແຫຼະຄວາມດຸພີ່ນ້ອງ. ແມ່ບອກວ່າ ເອີຍ ໄປຫົດຜັກເດີ ບໍ່ໄດ້ຫົດຫຼາຍມື້ແລ້ວເດີ. ເຮັດເນາະ. ຜັກເບິ່ງກິນບໍ່ທັນນີ້ ຈົນແກ່ໝົດລະ. ຜັກກາດເນາະ ຜັກຫອມຢູ່ທາງລຸ່ມ ຫອມປ້ອມ ໂອ້ ເປັນສາຍລົງໄປທາງພຸ້ນ. ໂອ້ຍ ຄັກສະອອນພີ່ນ້ອງເອີຍ. ມາເຫັນແລ້ວວິຖີຊີວິດຂອງເຂົາເຈົ້ານີ້ກໍຄັກ. ເອົາໄປອີກນະ ອ່ະ ໄປ. ໂອ້ ອັນນີ້ຜັກອີຄູ ບັດຈະກ່ຽວ ແມ່ນ ບັດຈະກ່ຽວບໍ່? ບັດຈະກ່ຽວ. ເອີ ບັດຈະກ່ຽວລະຜັກນາງຄູ. ນີ້ແຫຼະພີ່ນ້ອງ ໄດ້ມາສຳພາດຊາວບ້ານໃນຊົນນະບົດລ່ອງສາຍນ້ຳນີ້ແຫຼະ. ເຂົາເຈົ້າຄວາມດຸຄວາມໝັ່ນເນາະ ກາງເວັນພາກັນຖາກຢາງໂບງ ຕອນແລງມາລົງມາອາບນ້ຳ ຫົດຜັກພ້ອມ. ໂອ້ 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 ເອົາ ອີນາງໄປກ່ອນ ອ້າຍໄປຕາມຫຼັງ. ຄັນບໍ່ດຸ ຄັນບໍ່ໝັ່ນອີ່ຫຼີນີ້ ຢູ່ບໍ່ໄດ້ພີ່ນ້ອງເອີຍ. ເຂົາເຈົ້າເກີດມາຄົບພ້ອມ ລວມທັງທຳມະຊາດເນາະ ວິຖີຊີວິດ ການດຳລົງຊີວິດຂອງເຂົາເຈົ້າຖືວ່າແຕກຕ່າງຈາກຄົນໃນເມືອງຫຼາຍ. ໃນເມືອງນີ້ຫາເງິນເກັ່ງເນາະ ຫຼືວ່າຫາເຊົ້າກິນຄ່ຳ, ແຕ່ຊົນນະບົດນີ້ ພື້ນທີ່ມີ ທຳມະຊາດມີເນາະ ດິນມີ ນັ້ນນີ້ມີ ມີແຕ່ຊື້ໃນຜັກຊື້ຫຍັງມາຫວ່ານ ມາເຮັດກິນຕາມລະດູການ. ໂອເຄ ສຸດຍອດພີ່ນ້ອງ. ປູກນີ້ໄວ້ກິນເອງເນາະ. ໂດຍ. ເມືອຕຳແຈ່ວແລ້ວເນາະ. ໂດຍ. ຕຳແຈ່ວ ອັນນີ້ກິນດິບເລີຍບໍ່ ຫຼືວ່າເຮົາລວກກ່ອນ? ລວກ. ລວກກ່ອນເນາະ. ລວກເນາະ. ໂອ້ ອັນມີຜັກງາມໆ ໃນນີ້ແຫຼະ ຄຶດຮອດລາບຊີ້ນງົວເນາະ. ລາບຊີ້ນງົວນີ້ແຊບເດ້. ກັບຜັກນີ້ ໂອ້ ສຸດຍອດເລີຍເນາະ. ຈ່າຕະແກງ ຄັກຂະໜາດແລ້ວນີ້ພີ່ນ້ອງ. ນີ້ ຜັກກະປູກເອງຕາມທຳມະຊາດ ເອົາປຸຍທຳມະຊາດ ກໍຄືຂີ້ເປັດຂີ້ໄກ່ມາໃສ່ນີ້ເນາະ ແລ້ວກະຂີ້ແກບຂີ້ກ້າງນັ້ນແຫຼະ. ເບິ່ງເອື້ອຍເພິ່ນນີ້ ປາດໂທ້ ກຸ້ມຈັກມື້ນີ້ ເອົາມາກິນນີ້ ໄດ້ຈັກມື້ ໄດ້ຈັກຄາບກິນນີ້? ໜາວກະດັງ ຊິຕະບື ຢາບັດບາຍນີ້ ຊິຕະບື ຮະ ສາມສີ່ມື້ ສາມສີ່ມື້ບໍ່? ປະມານສາມສີ່ມື້ເນາະ. ຄັກເອີຍ ນີ້ແກງໃສ່ປາກະແຊບອັນນີ້. ໂອ້ ສຸດຍອດພີ່ນ້ອງ. ອັນນີ້ມາເບິ່ງວິຖີຊີວິດຊາວແຮ້ວເນາະ ລວມເຖິງນ້ອງນ້ອຍໃນຊົນນະບົດທີ່ກຳລັງພຸ້ນລະ ຫົດຜັກ ມີສີ່ຊອຍຢູ່ພຸ້ນເນາະ. ບາງຄົນກໍອາບນ້ຳຢູ່ນີ້ເລີຍ ແລ້ວກໍເມືອ. ຫ້ວຍຫຍັງອັນນີ້ ຮູ້ບໍ່? ນ້ຳຫຍັງອັນນີ້? ເຊຫຍັງ? ເຊບຣອຍ. ແປວ່າຫຍັງ? ແປລາວບໍ່ນີ້ ເອົາເຊບຣອຍນະ. ບໍ່ຮູ້ບໍ່ເຈົ້າ? ບໍ່ຮູ້. ເຊບຣອຍອັນນີ້ເນາະ. ເອົາ ນີ້ແຫຼະ ເຂົາເອີ້ນວ່າດິນດຳນ້ຳຊຸ່ມເນາະ. ປູກຜັກມີຊີຊໍກໍງາມພີ່ນ້ອງເອີຍ. ດິນແຖວນີ້ ຖິ້ມອີ່ສັງລົງ ຫວ່ານອີ່ສັງລົງກໍງາມເນາະ. ຄັກອີ່ຫຼີ. ອ້າວ ຂອບໃຈ ບັດນີ້ເມືອແທ້ລະບັດນີ້. ໝັ່ນຊວນເດີ ຕາຈາແອມໆເດີ ບັດບາຍນັ້ນ. ຄັກເອີຍ ໄປພີ່ນ້ອງ ເດີນທາງກັບກ່ອນ. ໄປກາໂກ້ ສຳພາດກາໂກ້ໜ້ອຍໜຶ່ງກ່ອນ. ເຮັດໃດໂກ້ ພາມາເລາະຊົນນະບົດນີ້ຄັກບໍ່? ຄັກ. ມ່ວນບໍ່? ມ່ວນ. ມື້ໜ້າມາອີກບໍ່? ມາ ມາ. ມາເນາະ. ບໍ່ລາບບໍ່? ຮະ? ບໍ່ລາບ ບໍ່ລາບ ບໍ່ລາບເນາະ. ເຫັນບໍ່ ເດັກນ້ອຍໃນຊົນນະບົດນີ້ ເຂົາເຈົ້າເຮັດວຽກເຮັດງານເນາະ. ເຈົ້າກໍຕ້ອງເຮັດໃຫ້ມັນເປັນເດີ ໃຫ້ເກັ່ງໆເດີ. ເອົາ ນີ້ພີ່ນ້ອງ ກຳລັງຊິເດີນທາງກັບ ເຈີຜູ້ສາວພີ່ນ້ອງ ກຳລັງມາແຕ່ຫາບນ້ຳ. ເອົ້າ ຫາບນ້ຳເມືອເຮືອນບໍ່? ເອົາ ໂດຍລະວະ ໂດຍເບິ່ງນີ້ ໂດຍ. ໂດຍ. ເອົາ ກໍໄປທາງນີ້ແຫຼະເຈົ້າກະ. ໄກບໍ່ເຮືອນເຈົ້າ? ພຸ້ນ ພຸ້ນບໍ່? ໂອ້ ມາແຕ່ໃສນີ້? ມາແຕ່ເຮັດວຽກໃສ? ບໍ່ໄດ້ເຮັດວຽກ. ໂອ້ ບໍ່ໄດ້ເຮັດວຽກເນາະ. ຢູ່ບ້ານບໍ່? ບໍ່ໄດ້ເຮັດມັນບໍ່? ບໍ່ໄດ້ອອກໄປສວນມື້ນີ້. ບໍ່ໄດ້ອອກໄປສວນມື້ນີ້ເນາະ. ໂອ້ ມາຫາບໄກເນາະ ຫາບນ້ຳໄກເນາະ. ນີ້ພີ່ນ້ອງ ສາວບ້ານ ບ້ານຫຍັງອັນນີ້? ບ້ານແສນບໍ່? ແສນຫຍັງ? ແສນໃໝ່. ແສນໃໝ່ບໍ່? ໂອ້ ຟາກພຸ້ນແສນເກົ້າບໍ່? ໂອ້ ໂຕນີ້ເປັນແສນໃໝ່. ໂດຍ. ອັນນັ້ນແສນເກົ້າ ນີ້ແສນໃໝ່ ແຕ່ອັນນີ້ແສນສວຍ. ນີ້ນະ ຂອບໃຈເດີ. ສ່ຳນີ້ແຫຼະ ຢອກສ່ຳນີ້ແຫຼະ. ສາວງາມບ້ານປ່າພີ່ນ້ອງເນາະ. ກຳລັງອາບນ້ຳບໍ່? ເບີຍເດີ. ເອົາ ມາແຕ່ວຽກແລ້ວເນາະ. ມາແຕ່ວຽກແລ້ວພາກັນໄປເບີຍເດີພີ່ນ້ອງພຸ້ນ. ປາໂທ້ ຄັກເອີຍນີ້ພຸ້ນ. ມາແຕ່ໄຮ່ບໍ່? ໄປສວນບໍ່? ໂອ້ຍ ເອົາ ຢ່າແລ່ນແມ່. ເອີ້ນກົບແລ້ວ. ອັນນີ້ຜູ້ສາວນີ້ ນີ້ໂກ້ຍ. ໂອ້ ສາວບ້ານແສນໃໝ່ນີ້ເນາະ. ອາເມາະບ້ານແສນໃໝ່. ພາໂກ້ມາໂຍກ ມາໂຍກຜູ້ສາວຊົນນະບົດ ໂກ້ ຜູ້ຄົນເຂົາເຈົ້າ. ໂອ້ຍ ຄັກອີ່ຫຼີ ທຳເລໝູ່ບ້ານນີ້. ກ່ອນເດີນທາງກັບພີ່ນ້ອງ ບັນຍາກາດຄ່ອຍຄ່ຳລົງແລງ ພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດ ວິຖີຊີວິດຂອງຊາວບ້ານໃນຊົນນະບົດເນາະ ພາກັນລົງມາອາບນ້ຳ. ອັນນີ້ເຂົາເອີ້ນວ່າຫາດຊາຍບ້ານແສນພີ່ນ້ອງເນາະ ບ້ານແສນເກົ່າ ຟາກນັ້ນເປັນແສນເກົ່າ ຟາກນີ້ເປັນແສນໃໝ່. ນີ້ພີ່ນ້ອງ ປີນີ້ເຂົາເຈົ້າລິເລີ່ມມີການເຮັດຂົວຂ້າມເນາະ ຂົວຂ້າມແຕ່ເກັບເງິນຄັນໜຶ່ງ 10,000 ກີບ ຫຼືວ່າປະມານ 15 ບາດພີ່ນ້ອງເນາະ. ນີ້ເຮົາເຫັນນ້ອງນ້ອຍໃນຊົນນະບົດກຳລັງພາກັນລົງມາຊົມໃຊ້ນ້ຳ. ອັນນີ້ເປັນນ້ຳທີ່ເຂົາເຈົ້າມັກມາອາບມາຊົມໃຊ້ຢູ່ນີ້ເປັນປະຈຳເລີຍເນາະ. ຕອນແລງໆ ເຂົາເຈົ້າມາແຕ່ວຽກແຕ່ງານ ເຂົາເຈົ້າກໍຈະພາກັນລົງມາ. ອັນນີ້ຕ້ອງຂໍອະນຸຍາດເພິ່ນກ່ອນເດີເນາະ. ອັນນີ້ເຮົາມາເບິ່ງວິຖີຊີວິດຂອງນ້ອງນ້ອຍໃນຊົນນະບົດ. ໂອ້ຍ ເປັນເກາະເປັນແກ້ງຄັກອີ່ຫຼີນີ້ພີ່ນ້ອງ. ໂອ້ ໜາວຫວາ? ໜາວ. ປົກໜ້າປົກຕາຄັກແທ້ນີ້. ໜາວຟິງແດດ ສະແງດແຂ້ງອຸ້ຍ ແມ່ນ. ໂອ້ ພີ່ນ້ອງ ພຸ້ນ ຄັກພີ່ນ້ອງເນາະ. ພຸ້ນ ທາງຟາກພຸ້ນກໍເຕັມເລີຍ ພຸ້ນ ທັງສອງຟາກເນາະ ແສນເກົ່າແສນໃໝ່ພີ່ນ້ອງ. ໂອ້ ອັນນັ້ນວິທີຊັກເຄື່ອງແບບນີ້ເນາະ ຄັກເອີຍ ແນວນີ້. ໂອ້ ນີ້ພີ່ນ້ອງ ມາແຕ່ໄຮ່ບໍ່? ບໍ່ໄດ້ໄປໄຮ່ບໍ່? ໂອ້ ຢູ່ເຮືອນ. ໄປເຮັດວຽກຫຍັງທຸກມື້ນີ້? ລ້ຽງງົວ. ໂອ້ ສາວນ້ອຍລ້ຽງງົວເນາະນີ້ເນາະ. ງົວຫຼາຍບໍ່? ບໍ່ຫຼາຍ. ຈັກໂຕ? ສອງໂຕ. ໂອ້ ລ້ຽງງົວພີ່ນ້ອງເນາະ. ພໍ່ແມ່ແພງແຮງໃຫ້ລ້ຽງງົວເນາະ ບໍ່ໃຫ້ໄປໄຮ່ໄປສວນ. ຍັງຮຽນໜັງສືຢູ່ບໍ່ອີ່ຫຼ້າ? ອອກແລ້ວ. ໂອ້ ນີ້ພີ່ນ້ອງ ສາວເຜົ່າບຣູນີ້ງາມໆ ນີ້ພີ່ນ້ອງເອີຍ. ນີ້ມາເບິ່ງນຳກັນ ຈັກງາມບໍ່ງາມນີ້ ເບິ່ງນີ້ເນາະ. ອັນນີ້ເອົາຜົວແລ້ວບໍ່? ຮະ? ເອົາຜົວແລ້ວ. ຜູ້ນີ້ເອົາຜົວແລ້ວບໍ່? ຍັງບໍ່? ຜູ້ສາວໝົດເລີຍບໍ່? ກະມູນແຍະບໍ່? ເຈົ້າກໍສາວເຜົ່າບຣູຄືກັນບໍ່ເຈົ້າກະ? ໂອ້ ແຕ່ເຈົ້າຄືຂາວເນາະ. ສອດຜູ້ໄທບໍ່? ຮະ? ສາວຜູ້ໄທບໍ່ເຈົ້າ? ບໍ່ແມ່ນ ບຣູນີ້ແຫຼະ. ໂອ້ ຊື່ຫຍັງເຈົ້າ? ຊື່ແພງ. ໂອ້ ພໍ່ແມ່ຄືຊິແພງແຮງລະເບິ່ງນີ້ເນາະ. ອັນນີ້ເດ້ ຊື່ຫຍັງ? ຊື່ຈ້ອຍ. ນະ ພໍດີງາມຫຸ່ນເຈົ້າ. ຜູ້ນັ້ນເດ້ ຊື່ຫຍັງ? ຮະ? ນາງຄຳ. ໂອ້ ນີ້ພີ່ນ້ອງ ສາມສາວ ລະເປັນໝູ່ກັນໝົດເລີຍບໍ່? ເຈົ້າກັບຜູ້ນີ້ຈະຄືໆກັນເນາະ. ພີ່ນ້ອງບໍ່? ເປັນພີ່ນ້ອງກັນພີ່ນ້ອງເນາະ. ຢູ່ບ້ານນີ້ແຫຼະ ຢູ່ບ້ານແສນໃໝ່. ອ້າຍມາຖ່າຍຄລິບບ້ານເຈົ້າຫວ່າງເວັນໆ ຄືບໍ່ເຫັນຢູ່ເຈົ້າ? ຢູ່ເທິງເຮືອນບໍ່? ຮະ? ຫຼີແລ້ວເນາະ. ຢ້ານເຫັນເດ້ເນາະ. ຫຼີແລ້ວພີ່ນ້ອງເອີຍ. ນີ້ ອ້າວ ນີ້ແຫຼະວິຖີຊີວິດຂອງເຂົາເຈົ້າ. ອ້າວ ອັນນັ້ນຮຸກ ອ້າວ ຖູ ຖູເລີຍ. ເອົາຂີ້ຫີນແລ້ວເນາະ ຖູແຂ້ງແລ້ວນາງເນາະ. ເອົາແລ້ວ ເຮັດດີໆເດີ ສິ້ນ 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 ສິ້ນ. ຄັກພີ່ນ້ອງ ອັນນີ້ ອາບຊົມໃຊ້ນ້ຳຢູ່ນີ້ເລີຍເນາະ. ອັນນີ້ເປັນແມ່ນ້ຳສາຍເຊລະນອງພີ່ນ້ອງ ທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານໃນຊົນນະບົດເນາະ. ຖືວ່າເຂດນີ້ແມ່ນເຂົາເຈົ້າອາໄສແມ່ນ້ຳນີ້ເປັນຫຼັກເນາະ ໃນການທຳມາຫາກິນນີ້ແຫຼະ ລວມເຖິງອາບນ້ຳອາບທ່າທຸກສິ່ງທຸກຢ່າງ ທັງຄົນທັງສອງຟາກຝັ່ງເນາະ ທັງບ້ານພຸ້ນບ້ານພີ້ ທັງຟາກນັ້ນນຳຟາກນີ້ນຳ ອາໄສນີ້ແມ່ນ້ຳ ແມ່ນີ້ເປັນແມ່ນ້ຳສາຍຫຼັກໃນການທຸກຢ່າງນະ ວ່າງ່າຍໆຊະເນາະ ບັນລະຍາຍບໍ່ໄດ້ພີ່ນ້ອງເອີຍເນາະ. ຫາຢູ່ຫາກິນກໍຢູ່ນຳນີ້ເລີຍເນາະ. ໃຜ ສ່ວນຫຼາຍຊົນເຜົ່າເຂົາເຈົ້າຈະອາໄສຢູ່ຕາມລ່ອງແມ່ນ້ຳສາຍເຊລະນອງແຫ່ງນີ້ເນາະ ເປັນແມ່ນ້ຳສາຍຫຼັກທີ່ຫຼໍ່ລ້ຽງວິຖີຊີວິດເລີຍ. ເຮົາມາແລ້ວເຮົາກໍຕິດໃຈໄດ້ເຫັນວິຖີຊີວິດຄືຈັ່ງຊີ້ເນາະ. ອັນນີ້ຄືວິຖີຊີວິດຂອງສາວບ້ານປ່າແທ້ໆນີ້ເນາະ ທີ່ພາທ່ານຜູ້ຊົມມາຊົມມາເບິ່ງນີ້ເນາະ. ມາແລ້ວກໍເຄື່ອງໂຕໃດນຸ່ງແລ້ວກໍຕົບຊັກພ້ອມເນາະ. ນີ້ໄດ໋ພີ່ນ້ອງເອີຍ ແບບງ່າຍໆ. ກະຕ່າສະບູກໍອັນດຽວເນາະ. ນຳກັນເລີຍ. ເຈົ້າເປັນລູກສາວກົກບໍ່ ລູກສາວຫຼ້າ? ໂອ້ ລູກສາວກາງ. ໂອ້ ເປັນລູກສາວກາງ ສະແດງວ່າມີລູກສາວຈັກຄົນ? ສາມຄົນບໍ່? ເອົາຜົວໝົດແລ້ວ? ຍັງບໍ່? ຜູ້ກົກໄດ້ເອົາແລ້ວບໍ່? ຍັງບໍ່ມີໃຜເອົາເລີຍບໍ່? ໂອ້ ຄືຊິມີແຕ່ຜູ້ງາມໆເນາະ. ເບິ່ງເຈົ້ານີ້ກໍຮູ້ແລ້ວເນາະ. ນີ້ນ້ອງສາວເພິ່ນກໍບັກງາມໆເດີພີ່ນ້ອງເນາະ. ຈົນບໍ່ຄິດວ່າເພິ່ນນີ້ເປັນສາວເຜົ່າບຣູພຸ້ນເດ້ເນາະ ເພາະວ່າສາວເຜົ່າບຣູນີ້ກໍມີຄົນງາມຫຼາຍເນາະ ງາມແບບເປັນຕາແພງເນາະ ເປັນຄົນຜິວຂາວ ຜິວຂາວຜິວດີພີ່ນ້ອງ. ນີ້ ເອົາແຟັບເຮັດຫຍັງບາດນີ້ ເອົາແຟັບມານີ້ ຫຶ? ຊັກເຄື່ອງບໍ່? ໂອ້ ຖູມື. ນີ້ພີ່ນ້ອງ ແບບງ່າຍໆ ດັ້ງເດີມເລີຍເນາະ. ເອົາ ຂອບໃຈເດີນາງເດີ ອ້າຍກັບກ່ອນ. ໂອ້ຍ ມື້ໜ້າເຈົ້າໄປລ້ຽງງົວຢູ່ໃສ? ໄປລ້ຽງງົວຢູ່ໃສ? ມື້ໜ້າອ້າຍຊິມາ. ຮະ? ຢູ່ບ້ານຫັ້ນແຫຼະ. ຢູ່ບ້ານນີ້ບໍ່? ບໍ່ແມ່ນ ໄປລ້ຽງຢູ່ປ່າຢູ່ດົງ. ເນາະ ມື້ໜ້າເນາະ ມື້ໜ້າມາ ຄັນເຫັນເຈົ້າລ້ຽງງົວ ອ້າຍຊິໄປຖ່າຍຄລິບເຈົ້າໄດ້ບໍ່? ໄດ້ເນາະ. ຊື່ຫຍັງ? ອ້າຍຖາມຊື່ກ່ອນ. ແພງ. ຊື່ແພງເນາະ. ສາວແພງ ຈັກປີແລ້ວເຈົ້າອີ່ຫຼ້າ? 15 ປີ. ໂອ້ ຢູ່ບ້ານແສນໃໝ່. ບ້ານແສນໃໝ່ພີ່ນ້ອງ ສາວບ້ານແສນໃໝ່. ເຮືອນທາງໃດອີ່ນາງ? ບໍ່ຮູ້ເລີຍ ບໍ່ຮູ້ບອກ. ທາງໃຕ້ ທາງເໜືອ ທາງກາງ? ຕະດັງເລີຍ. ຂອບໃຈເດີ ເມືອກ່ອນ.